ບາຍດີທຸກຄົນ, ມື້ນີ້ເຮົາກໍຊິພາທຸກຄົນໄປສັບໜໍ່ອ້ອຍມາແກງກັນເນາະ. ນີ້ເຮົາກໍໄປກັນເລີຍ, ໄດ້ສຽມແລ້ວ ຖືຄຸຍ່າງລ່ອງໆໆໄປ. ກໍຈະເປັນປ່າໜໍ່ອ້ອຍເນາະ ທີ່ເຮົາຈະມາທຳການສັບໄປແກງມື້ນີ້ເນາະ. ກໍຊິມີຢູ່ປະມານສາມກໍນີ້ແຫຼະ ແຕ່ກໍເຫຼືອເຟືອແລ້ວ. ນັ້ນ ມີໂຕດຳໆແລ່ນອອກມາກ່ອນເຮົາອີກເນາະ. ເຮົາກໍມາເບິ່ງໃກ້ໆກັນເລີຍວ່ານ້ອງຊິມີຫຼາຍປານໃດເນາະ. ຢາກບອກວ່ານ້ອງມີຫຼາຍແຮງເນາະນີ້, ແຕ່ຕົ້ນຈົນສຸດມີແຕ່ຍອດອອກໃໝ່ໆ. ດຽວເຮົາມາທຳການສັບ ແລ້ວໄປຟັງສຽງນຳກັນເລີຍ. ນ້ອງກໍຊິສັບຍາກແດ່ຈັກໜ້ອຍເນາະ ເພາະວ່າສຽມເຮົາກໍບໍ່ໃຫ້ເຂົ້າປານໃດ ແລະ ນ້ອງກໍຈະແບບຢູ່ມີດິນຖົມເລິກຈັກໜ້ອຍ. ເຮົາກໍຕ້ອງໃຊ້ຄວາມພະຍາຍາມເພື່ອບໍ່ຢາກໃຫ້ໃບຂອງນ້ອງມາບາດໜ້າເນາະ. ນີ້ເຮົາກໍໄດ້ແລ້ວ ນີ້ເລີຍ. ລືມແນະນຳວ່າກ່ອນຊິເອົານ້ອງ ເຮົາຕ້ອງໃສ່ເສື້ອແຂນຍາວ ສົ້ງຂາຍາວເນາະ ເພື່ອບໍ່ໃຫ້ໃບຂອງນ້ອງມາບາດ ເພາະວ່າມັນຈະຄັນຄາຍແຮງ. ນີ້ເຮົາກໍມາປ່ຽນໃຫ້ຍາຍເພິ່ນທຳການສັບເລີຍເນາະ, ເພິ່ນນີ້ແມ່ນສັບເກັ່ງແຮງ. ນີ້ໆ ໄດ້ຫຼາຍໆ ເພິ່ນກໍກອງໄວ້ໃຫ້ເຮົາເລີຍ ອອກມາເລື້ອຍໆເນາະ. ນີ້ກໍຈະເປັນໜໍ່ອ້ອຍທີ່ເຮົາສັບມາ ແລ້ວເຮົາຕັດໃບໄວ້ເນາະ ເພື່ອຊິກຽມເມືອປອກໄວ້ແກງ. ນີ້ຍາຍເພິ່ນກໍສັບອອກມາໃຫ້ເລື້ອຍໆ, ເຮົາກໍທຳໜ້າທີ່ຕັດຍອດມັນ ແລ້ວກໍມາຕຽມໄວ້ເນາະ, ດຽວເຮົາຊິເອົາເມືອປອກ. ນີ້ເນາະ ເຮົາກໍພໍແລ້ວ, ພໍດີໄດ້ກະຄຸໜຶ່ງ ເຮົາກໍຫິ້ວກັບບ້ານເລີຍຈ້າ. ເສຍດາຍຕອນປອກເຮົາບໍ່ໄດ້ຖ່າຍເນາະ, ມີແຕ່ຖ່າຍເຮົາປອກແລ້ວ ແລ້ວຖ່າຍມາໃຫ້ທຸກຄົນເບິ່ງ. ນີ້ເນາະ ເຮົາກໍປອກແຊ່ນ້ຳເກືອໄວ້ ເພື່ອກຽມທີ່ຈະໄປຕົ້ມຈ້າ ເພື່ອໃຫ້ນ້ອງແບບຫວານໆຫອມໆ. ຈາກນັ້ນເນາະ ເຮົາກໍມາດັງໄຟຂ້າງໝໍ້ ແລ້ວກຽມເອົານ້ອງລົງໝໍ້ເລີຍຈ້າ. ນີ້ເນາະ ເຮົາກໍຊິຍຸບໃສ່ແບບນີ້ເລີຍ. ນ້ຳບໍ່ຕ້ອງຟົດເດີ ເຮົາເອົາໃສ່ໂລດພວມນີ້ ມັນຈັ່ງເພື່ອແບບບໍ່ເປັນການລວກ ເຮົາຈະຕົ້ມໄປເນາະ. ຫຼັງຈາກນັ້ນເນາະ ເຮົາກໍມາຕຳເຂົ້າເບືອໃສ່ກັບໝາກເຜັດເລີຍ ເພື່ອຈະກຽມໄປຈ້າ. ນີ້ກໍເປັນເຫັດທີ່ເຮົາໄດ້ມາແຕ່ຕະຫຼາດເນາະ, ເຮົາກໍຊິເອົານ້ອງມາລວກສາກ່ອນ ເພື່ອບໍ່ໃຫ້ນ້ຳສົ້ມຂອງນ້ອງໄປສົ້ມໃສ່ແກງໜໍ່ອ້ອຍເຮົາເນາະ, ເຮົາຈະເອົາແຕ່ຄວາມຫວານຈາກໜໍ່ອ້ອຍພຽງຢ່າງດຽວນະ. ນີ້ກໍຈະເປັນນ້ຳຢານາງເຮົາເນາະ, ເຮົາໄດ້ມາສອງຖົງໂຕໆເລີຍ. ນີ້ກໍຈະເປັນຍອດໝາກອຶ ແລ້ວກໍມີໝາກອຶເຮົາເນາະ, ເຮົາກຽມໄວ້ໃສ່ແກງເລີຍ. ຕັດພາບກັບມາເບິ່ງທີ່ເຫັດຂອງເຮົາທີ່ລວກໄວ້ເນາະ, ນີ້ນ້ຳນ້ອງເດືອດໆອອກ ກໍສະແດງວ່ານ້ອງໄດ້ແລ້ວ. ຫຼັງຈາກນັ້ນເຮົາກໍຕັກຂຶ້ນມາໃສ່ຂ້າງໝາກອຶໄວ້ເລີຍຈ້າ. ແລະຕໍ່ໄປເນາະ ເຮົາກໍຈະເອົາໝາກອຶນີ້ເນາະ ລົງໄປໃສ່ເລີຍໃນໜໍ່ອ້ອຍຂອງເຮົາ ແລະກໍຕາມໄປດ້ວຍເຫັດຈ້າ. ນີ້ໃສ່ລົງໄປປະມານນີ້ເລີຍ. ແລະຕໍ່ຈາກນັ້ນເນາະ ເຮົາກໍຈະເອົານ້ຳຢານາງໄປໃສ່ເຂົ້າເບືອທີ່ເຮົາຕຳໄວ້ເນາະ ແລ້ວກໍຈະທຳການຂະລົນຂະລົນເພື່ອໃຫ້ເຂົ້າເບືອເຮົາເປື່ອຍເນາະ. ຕໍ່ຈາກນັ້ນເນາະ ເຮົາກໍຈະເອົາມາໃສ່ໝໍ້ຂອງເຮົາ ແລ້ວກໍທຳການຂະລົນຂະລົນໃຫ້ເຄື່ອງມັນເຂົ້າກັນເນາະ ກ່ອນທີ່ເຮົາຈະເອົາໄປຕັ້ງໄຟນະ. ນີ້ຂະລົນຂະລົນໃຫ້ເຂົ້າເບືອເຮົາແຕກເລີຍ. ແລະຫຼັງຈາກນັ້ນເນາະ ເຮົາກໍເອົາມາຄ້າງໃສ່ໄຟເລີຍຈ້າ ແລ້ວກໍຂະລົນຂະລົນ ນີ້ຈຸຟືນຂອງເຮົາພ້ອມເນາະ. ລຸກໄວ ເຮົາກໍຈະໄດ້ກິນໄວນະຈ້າ. ນີ້ເຮົາແບບເຮັດແບບອໍຣິຈິນໍເລີຍ ຄວັນໆແບບນີ້ລະແຊບ. ແລະໃນຊ່ວງທີ່ເຮົາຄ້າງໝໍ້ ຖ້າໝໍ້ຮ້ອນເນາະ ນີ້ກໍຈະມີເດັກເຮົາມານອນເຝົ້າ. ນີ້ເທີກໍເກືອກໄປເລີຍຈ້າ ບໍ່ມີຢ້ານເປື້ອນກໍແລ້ວກັນລຸ້ນນີ້. ຕໍ່ຈາກນັ້ນເນາະ ເຮົາກໍລ້າງລູກໂດດມາໃສ່ເລີຍນີ້ ໃສ່ຕື່ມລົງໄປ ຢາກບອກວ່າແຊບແຮງເດີ. ຈາກນັ້ນເນາະ ເຮົາກໍປະໃຫ້ໝໍ້ຟົດ ແລ້ວເຮົາກໍໃສ່ຕອນປາແດກລົງໄປໃນນີ້ເລີຍ ລວກໆໆໃສ່ເດີທຸກຄົນ. ຈາກທີ່ວ່າເຮົາໃສ່ປາແດກແລ້ວເນາະ ເຮົາກໍໃສ່ຜັກໝາກອຶລົງໄປເລີຍ ກໍຈະເປັນປະມານນີ້ເນາະ ແລ້ວກໍປະໃຫ້ນ້ອງເດືອດ. ນີ້ກໍຈະເປັນຜັກນາງຕູ້ ແລ້ວກໍຜັກຄະຂອງເຮົາເນາະ ທີ່ກຽມໄວ້ໃສ່ແກງ. ສຳລັບແປ້ງນົວກໍໃສ່ຕາມໃຈມັກເລີຍເດີ. ຕໍ່ຈາກນັ້ນເນາະ ໝໍ້ເຮົາຟົດແລ້ວເນາະ ເຮົາປຸງລົດຊາດໂອເຄແລ້ວ ເຮົາກໍຈະໃສ່ຜັກຄະ ແລ້ວກໍຜັກນາງຕູ້ລົງໄປໃນໝໍ້ເລີຍ. ນີ້ໃສ່ລົງໄປເລີຍ ນີ້ເນາະ ນີ້ເຮົາກໍຈະຂະລົນຂະລົນຂະລົນເນາະ. ມານນີ້ເນາະ ເຮົາກໍຂະລຸນຂະລຸນຈົນແນ່ໃຈວ່າ ເອົາ ຜັກເຮົາຫອມໄດ້ກິ່ນຂຶ້ນມາແລ້ວ ເຮົາກໍຈະປົງລົງຈາກໄຟເລີຍນະ ບໍ່ຕ້ອງປະດົນ ເພາະຜັກເຮົາຊິເປື່ອຍ. ນີ້ ໜ້າຕານ້ອງປະມານນີ້ກໍພ້ອມເສີບແລ້ວນະ. ມີໂອກາດທຸກຄົນໄປເຮັດກິນເດີ ຢາກບອກວ່າແຊບແຮງ. ຕໍ່ໄປກໍຝາກກົດໄລກົດແຊໃຫ້ນິງແດ່ນະ ຂອບໃຈຫຼາຍໆ.